ຕອນແລງພີ່ນ້ອງເອີຍເນາະ ຕອນແລງທາງນ້ອງມະລິເພິ່ນຊິກັບ. ແຕ່ວ່າຕອນນີ້ກໍລໍເບິ່ງກ່ອນພີ່ນ້ອງເອີຍເນາະ. ບໍ່ໄດ້ອັນ ຫ້ອງໃນປັດໄດ້ບໍ່? ຍັງ. ດຽວຊິບ່າວໃຫ້ເຈົ້າປັດ ແລ້ວກໍເອົາປູສາດລອງເບິ່ງວ່າມັນຊິມຸ້ງຂະໜາດກວ້າງຊິຊ່ຳໃດ ຊິຖືກບໍ່ຫັ້ນນະ. ໂດຍ. ໄປ ລອງໄປປັດເບິ່ງນ້ອງເອີຍ. ໃຫ້ນ້ອງເອົາໄມ້ຟອຍກ່ອນ. ໂດຍ ມື້ນີ້ກໍທາງບ່າວແສນກໍຊື້ໄມ້ຟອຍມານຳພີ່ນ້ອງ ມື້ນີ້ກໍໄດ້. ກິນແລ້ວບໍ່ເຂົ້າເນາະ? ນ້ອງຍັງບໍ່ໄດ້ກິນເຂົ້າທ່ຽງ ກິນແຕ່ເຂົ້າເຊົ້າ. ປົກກະຕິກິນເຂົ້າຢູ່ບໍ່ຕອນທ່ຽງ? ສ່ວນຫຼາຍກະບໍ່ໄດ້ກິນ. ເປັນໃດ ບໍ່ຢາກບໍ່ ຫຼືວ່າຄວບຄຸມນ້ຳໜັກບໍ່ ຫຼືວ່າໃດໆເນາະ? ນ້ອງບໍ່ຢາກ. ທາງໃດບັດນີ້? ປັດໂປ່ງໆກໍໄດ້ເນາະ. ໂດຍ. ດຽວອັນນ້ອງຂໍອະນຸຍາດປັດເດີ. ໂດຍ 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 ນ້ອງປັດເລີຍ. ໂດຍ. ນ້ອງ ຄືນ້ອງມະລິເພິ່ນເລືອກຫ້ອງນີ້ເນາະ ຫ້ອງປະຕູຊິເປັນຫ້ອງນັ້ນພີ່ນ້ອງເອີຍ. ໄດ້ບໍ່? ເອົານີ້ຈັບຊ່ອຍ. ດ້ານນີ້ນັ້ນເນາະ. ພໍດີນ້ອງເອີຍ ເພື່ອເຮົາກັນຜ້າຜ້າຫົ່ມ ເຄື່ອງຂອງເຈົ້າຕັ້ງໄວ້ອີກເນາະ. ໂດຍ. ຕ້ອງມີອັນນັ້ນເນາະ ເຄືອ ຖ້າວ່າມາໄມ້ເດືອ ເຮັດອັນນັ້ນນະ ໂຕະນີ້ເຄີຍຮຽນບໍ່ເນາະ? ໂດຍ. ຮຽນຮອດໃສເກາະ? ຈົບ ມ.3. ຈົບ ມ.3. ໂດຍ. ແຕ່ຢາກໄປຮຽນຢູ່ບໍ່? ໂດຍ ກໍຢາກຮຽນຢູ່. ຢາກຮຽນຕໍ່ຢູ່. ໂດຍ. ມີແບບຄວາມຄິດໃນຝັນບໍ່ວ່າຢາກເຮັດຫຍັງ ໃນຕອນເດັກທີ່ວ່າໃຫຍ່ມາເຮົາຢາກເຮັດວຽກເຮັດງານຫຍັງ? ຄວາມຝັນນ້ອງມີບໍ່? ຄວາມຝັນນ້ອງ ຄັນວ່າອາຊີບແບບບໍ່ໄດ້ເຮັດວຽກກະເຮັດວຽກຫັ້ນແຫຼະ ຢາກເປັນໝໍ. ຢາກເປັນໝໍ. ໂດຍ. ໂອ້ ຈະເຮັດອາຊີບໝໍ. ມີແຮງບັນດານໃຈບໍ່ ຄືວ່າຢາກເຮັດອາຊີບໝໍ? ອໍ ຄັກປານຫຍັງພີ່ນ້ອງເອີຍ. ແຕ່ວ່າໝໍນີ້ເຈົ້າເອົາສີນີ້ບໍ່ເນາະ? ເອົາບໍ່ສີ ເອົາສີແດງກໍໄດ້ ໃຫ້ມັນເຂົ້າກັບອັນນີ້. ກັບທີ່ນອນເນາະ. ໂດຍ. ໂອ້ ນີ້ເດ້ພີ່ນ້ອງເອີຍເນາະ. ນອນບິດຢູ່ແລ້ວບໍ່ເນາະ? ໂດຍ. ລຸດຕີລັງກາຢູ່ພຸ້ນເດ້ເນາະ. ພໍດີເນາະ ພໍດີເນາະ. ໂດຍ. ນອນສາມເພິ່ນ ທັງນ້ອງເພິ່ນໄດ້ເຮືອນໄດ້ຊານພີ່ນ້ອງເນາະ ເພື່ອບໍ່ແນ່ໄດ້ເນາະ ເພື່ອທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນ ຫຼືວ່າທາງພໍ່ແມ່ພີ່ນ້ອງ FC ເນາະ ຫຼາຍຜູ້ຫຼາຍຄົນເພິ່ນຄິດເຫັນຢາກຊ່ວຍຢາກຊ່ອຍ ເຮືອນຊານອັນແປ້ນກໍມີເດ້ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ໂຕ ບາດນີ້ພີ່ນ້ອງເອີຍ ມາມື້ນີ້ເຫັນເລກເດັດບໍ່ພີ່ນ້ອງເນາະ ຫຼືວ່າໃດໆເນາະ. ມາຕົງມາຕອມແລ້ວບາດນີ້ພີ່ນ້ອງເອີຍ. ໂຕ ຫຼັງຈາກທີ່ເຮັດເນາະ ກະຕົງກະຕອບໃຫ້ທາງນ້ອງມາລິພີ່ນ້ອງເອີຍເນາະ ກະດົນເຕີບພີ່ນ້ອງເນາະ. ເຮົາກະໄດ້ມາມື້ນີ້ກະທາງບ່າວແສນຊື້ທີ່ຫຼັບທີ່ນອນພີ່ນ້ອງເອີຍເນາະ ມາໃຫ້ນ້ອງມາລິເພິ່ນພີ່ນ້ອງມື້ນີ້. ເຮີ້ຍ ສະບາຍດີເດີເນາະ ທາງນ້ອງມາລິພີ່ນ້ອງເອີຍ. ໜີບໄມ້ໃຫ້ບ່າວແດ່. ເທບປະຕູບໍ່ໄດ້ມາບໍ່ມື້ນີ້? ບໍ່. ລາວເປັນຫຍັງເກາະ ໄຄແນ່ລາວບໍ່ ອັນເປັນໄຂ້ລາວນະ? ໂດຍ. ເຊົາແລ້ວບໍ່? ຄືຮ້ອນແດດແທ້ເນາະ. ຫາມເຂົ້າມາໃນພີ້ບໍ່ ຕຽງເນາະ. ລາວເປັນຈັ່ງໃດເກາະ ລາວເຄີຍເປັນບໍ່? ລາວສູບຢາຫຼາຍໄປຈັກບໍ່? ບໍ່ ອີກຢ່າງໜຶ່ງລາວກໍມີອັນເປັນໂລກປະຈຳໂຕລາວ. ເປັນໂລກຄວາມດັນ. ຄວາມດັນ. ໂດຍ. ມີຫຍັງແດ່ທີ່ວ່າລາວເປັນໂລກປະຈຳໂຕລາວ? ມີແຕ່ຄວາມດັນ. ມີແຕ່ຄວາມດັນ. ໂດຍ. ລາວວ່າເຄີຍສູບຢາສູບມາຫຼາຍປີແລ້ວ ປະບໍ່ໄດ້ລາວວ່າ. ໂດຍ. ໄອສ່ຳໃດກໍສູບຄືເກົ່າລາວວ່າ. ລາວສູບຊຸມື້ນີ້ລາວມີແຕ່ໄອ. ບອກໃຫ້ລາວເຊົາ ລາວກໍບໍ່ເຊົາ. ພີ່ນ້ອງເນາະ ມື້ນີ້ກະໄປ ພໍ່ຕູ້ເພິ່ນກໍບໍ່ໄດ້ມານຳພີ່ນ້ອງເນາະ ຫຼາຍມື້ແລ້ວແຫຼະເນາະ ຕັ້ງແຕ່ເຮັດກະຕ໊ອບແຕ່ກ່ອນພຸ້ນແຫຼະພີ່ນ້ອງເນາະ ທາງຕູ້ລາວກໍບໍ່ໄດ້ມາເລີຍບາດນີ້ ເພາະວ່າສຸຂະພາບລາວກໍບໍ່ຄ່ອຍດີເນາະ ຖືກແສງແດດກໍຮ້ອນລາວວ່າ. ໂດຍ. ຄືວ່າແຫຼະ ຜູ້ເຖົ້າເນາະ ອາຍຸສ່ຳນີ້ຊຸມື້ນີ້ກໍ ຫ້ວຍ ຈັກຊິໄດ້ເຄິ່ງພໍ່ຕູ້ລາວຫຼືບໍ່ຊຸມື້ນີ້ ລົ້ມໄປຄືຜັກຄືປານີ້ພີ່ນ້ອງເອີຍເນາະ ເພາະວ່າຊຸມື້ນີ້ນີ້ ໂອ້ຍ ຈັ່ງທີ່ເຮົາຮູ້ແຫຼະພີ່ນ້ອງເນາະ ບໍ່ຄືສະໄໝຜູ້ເຖົ້າຜູ້ແກ່ຄືແຕ່ກີ້ໃດເນາະ ແຕ່ວ່າຊຸ່ງໃສ່ຜັກໃສ່ຫຍ້າແຕ່ກີ້ກໍບໍ່ຄ່ອຍມີເຄມີປານໃດເນາະ ຄືປັດຈຸບັນນີ້ໃສ່ປຸ໋ຍໃສ່ຫຍັງມັນກໍເລີ່ມມີເຄມີພີ່ນ້ອງເອີຍ. ມື້ນີ້ທາງບ່າວແສນຈັດຊຸດໃຫຍ່ເລີຍມື້ນີ້ເນາະ. ມື້ໃດຊິຍ້າຍມາຢູ່ນ້ອງ? ນ້ອງຍັງບໍ່ຮູ້. ເອີ ຍັງບໍ່ຮູ້. ໂດຍ. ເອີ ຍັງບໍ່ຮູ້ມື້ວ່າຊິໄດ້ມາ. ໂດຍ. ຖ້າຟັງເບິ່ງ ຖ້າພໍ່ເຖົ້າພາມາມື້ໃດກະໄດ້ມາມື້ນັ້ນແຫຼະ. ເວົ້າງ່າຍໆ ກໍຖ້າແຕ່ພໍ່ຕູ້ເພິ່ນພາມາ. ໂດຍ. ເອີ ພີ່ນ້ອງເອີຍເນາະ ຄືພໍ່ຕູ້ພາມາມື້ໃດແມ່ນມາມື້ນັ້ນ. ໂດຍ. ເອີ ແລ້ວເລື່ອງເອກະສົງເອກະສານເດ້ຊະເນາະ ຄືວ່າທາງໃນບ້ານບໍ່ໃຫ້ມາຢູ່ບໍ່? ໂດຍ. ຫຼືວ່າແນວໃດ? ຄົນນອກເພິ່ນບໍ່ໃຫ້ມາຢູ່. ບັດນີ້ເອກະສານເຮົາແລ່ນແລ້ວບໍ່? ຍັງ. ຍັງບໍ່? ໂດຍ. ມີແຕ່ວ່າໃຫ້ທາງນ້ອງໄປຖາມເບິ່ງເດີ. ໂດຍ. ຖາມເບິ່ງທາງໃນບົງໃນບ້ານເພິ່ນເອົາແລ່ນເອກະສານເທົ່າໃດຫັ້ນນະ ໄດ້ແຈ້ງໄປທາງບ່າວແສນ ແລ້ວຈັ່ງຊິໄດ້ພາກັນຮົບຍ້າຍມາເນາະ. ຫຼາຍບໍ່ເຄື່ອງຂອງຢູ່ພຸ້ນນະ? ກະຫຼາຍຢູ່. ສອງລາຄາ ສອງລົດນີ້ເບິດບໍ່? ບໍ່ເບິດດອກ. ສອງ ຫຼາຍຖ້ຽວເນາະ. ໂດຍ. ສ່ວນຫຼາຍຊິເປັນໝູເຫັດເປັດໄກ່ ຄືທາງພໍ່ຕູ້ເພິ່ນນີ້ມັກລ້ຽງໄກ່ຊ້ຳພີ່ນ້ອງເອີຍເນາະ. ລ້ຽງໄກ່ໄປລອບກ່ອນກະໝາກັດລາວວ່າ ໝາກັດໄກ່ລາວນັ້ນ ມາບໍ່ ລາວບໍ່ຢູ່ແລ້ວ ລາວໄປເອົານ້ຳພີ່ນ້ອງເອີຍ ມື້ນັ້ນກໍໄດ້. ເອີ ຕອນແລງນີ້ແມ່ນຫົດຕົ້ນໄມ້ບໍ່? ໂດຍ. ຕອນແລງໝູ່ເຈົ້າຊິກັບ? ໂດຍ. ຕອນແລງພີ່ນ້ອງເອີຍເນາະ ຕອນແລງທາງນ້ອງມະລິເພິ່ນຊິກັບ. ແຕ່ວ່າຕອນນີ້ກໍລໍເບິ່ງກ່ອນພີ່ນ້ອງເອີຍເນາະ. ບໍ່ໄດ້ອັນ ຫ້ອງໃນປັດນະບໍ່? ຍັງ. ດຽວຊິບ່າວໃຫ້ເຈົ້າປັດ ແລ້ວກໍເອົາປູສາດລອງເບິ່ງວ່າມັນຊິມຸ້ງຂະໜາດກວ້າງຊິສ່ຳໃດ ຊິຖືກບໍ່ຫັ້ນນະ. ໂດຍ. ໄປ ລອງໄປປັດເບິ່ງນ້ອງເອີຍ. ໄປ ນ້ອງເອົາໄມ້ຟອຍກ່ອນ. ໂດຍ ມື້ນີ້ກໍທາງບ່າວແສນກໍຊື້ໄມ້ຟອຍມານຳພີ່ນ້ອງ ມື້ນີ້ກໍໄດ້. ກິນແລ້ວບໍ່ເຂົ້າເນາະ? ນ້ອງຍັງບໍ່ໄດ້ກິນເຂົ້າທ່ຽງ ກິນແຕ່ເຂົ້າເຊົ້າ. ເອີ ປົກກະຕິກິນເຂົ້າຢູ່ບໍ່ຕອນທ່ຽງ? ສ່ວນຫຼາຍກະບໍ່ໄດ້ກິນ. ເປັນໃດ ບໍ່ຢາກບໍ່ ຫຼືວ່າຄວບຄຸມນ້ຳໜັກບໍ່ ຫຼືວ່າໃດໆເນາະ? ນ້ອງບໍ່ຢາກ. ເອີ ຫຼືວ່າບໍ່ກິນແຕ່ໃດມາບໍ່ ຫຼືວ່າແນວໃດ? ໂດຍ ບໍ່ກິນແຕ່ໃດມາ ແບບຢາກແຮງໆຈັ່ງກິນ. ຢ້ານແຕ່ວ່າເປັນກະເພາະແຫຼະສ່ວນຫຼາຍເນາະ. ເອີ ເພາະວ່າອົດເຂົ້າຕອນທ່ຽງຢ້ານເປັນກະເພາະພີ່ນ້ອງເອີຍ. ພີ່ນ້ອງເອີຍເນາະ ປັດເບິ່ງກ່ອນເນາະ ເອົາມາພີ້ກໍໄດ້ສານ ປັດເບິ່ງກ່ອນ ແລ້ວກໍປູເບິ່ງເນາະ. ເຈົ້າຊິປັດທາງໃດບາດນີ້? ດຽວ ປັດລົງໂປ່ງກໍໄດ້ເນາະ. ໂດຍ ດຽວອັນນ້ອງຂໍອະນຸຍາດປັດເດີ. ໂດຍ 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 ນ້ອງປັດເລີຍ. ໂດຍ. ເອີ ນ້ອງ ຄືນ້ອງມະລິເພິ່ນເລືອກຫ້ອງນີ້ເນາະ ຫ້ອງພໍ່ຕູ້ຊິເປັນຫ້ອງນັ້ນພີ່ນ້ອງເອີຍ. ທີແລກເຄື່ອງຂອງເຮົາກະລັອກປະໄວ້ນີ້ເລີຍເນາະ. ໂດຍ. ຄືທາງນ້ອງມະລິນີ້ມີຍາດຕິພີ່ນ້ອງຈັກຄົນເນາະ? ຫ້າຫົກຄົນນີ້ແຫຼະ. ຫ້າຫົກຄົນ. ໂດຍ. ເປັນຈັ່ງໃດເກາະ ເປັນຄອບຄົວ ເປັນເນື້ອສາຍໃກ້ຄຽງກັນເບິດເລີຍບໍ່? ໂດຍ. ລະອັນແບບຫຍັງເກາະ ຊິວ່າຈັ່ງໃດລະພີ່ນ້ອງເອີຍເນາະ ອ້າຍນ້ອງບໍ່? ໂດຍ. ມີ ຄືນ້ອງມະລິນີ້ມີເອື້ອຍຈັກຄົນ ຫຼືວ່າມີອ້າຍຈັກຄົນເກາະ? ມີເອື້ອຍສອງ ແລ້ວກະອ້າຍ ນ້ອງກໍບໍ່ຈື່. ປັດຈຸບັນນີ້ເພິ່ນຢູ່ໃສ ປັດຈຸບັນ ນ້ອງ? ປັດຈຸບັນແບບບໍ່ໄດ້ຢູ່ແບບນຳກັນຫັ້ນນະ. ເພິ່ນມີຄອບຄົວແລ້ວ ເພິ່ນກະແຍກຍ້າຍໄປ ອັນໃຜໄປລາວຫັ້ນນະ. ໂດຍ ໂດຍ. ບາງຄົນເພິ່ນກະຢູ່ໄທ ບາງຄົນກະຢູ່ລາວ. ຕ່າງຄົນຕ່າງມີຄອບຄົວເນາະ. ໂດຍ ກະມີພາລະໜ້າທີ່ໃຜມັນ. ໂອ້ ໂດຍ ໂດຍ ພີ່ນ້ອງເອີຍ ຖາມເບິ່ງພີ່ນ້ອງເນາະ ເພື່ອຫຼາຍຜູ້ຫຼາຍຄົນເພິ່ນຢາກຮູ້ພີ່ນ້ອງເອີຍເນາະ. ແລ້ວກະຄືປັດຈຸບັນນີ້ກະຄືທາງນ້ອງບັນດິດນີ້ກະອາໄສຢູ່ນຳພໍ່ຕູ້ເນາະ. ໂດຍ. ຄືທາງພໍ່ແມ່ເພິ່ນກະໄດ້ຈາກໄປແລ້ວແມ່ນບໍ່? ໂດຍ. ອໍ ຄືຕອນນ້ອງບັນດິດເກີດມາຈັກເດືອນເພິ່ນຈາກໄປ ຫຼືວ່າໃຫຍ່ແລ້ວບໍ່? ໄດ້ຍິນພໍ່ເຖົ້າເວົ້າວ່າແມ່ນະເສຍກ່ອນອັນນ້ອງຊິເກີດ ນ້ອງນະອອກເອງ ໄດ້ຍິນເພິ່ນເວົ້າ ແຕ່ນ້ອງກໍບໍ່ໄດ້ຖາມຄັກ. ໂອ້ ເພິ່ນເກີດໃນໂຮງໝໍບໍ່ ຫຼືວ່າແນວໃດເນາະ? ໂດຍ ເກີດໃນໂຮງໝໍ. ເອົາ ລອງປູເບິ່ງນ້ອງເນາະ ເບິ່ງເລື່ອງໜ້າເສົ້າຫຼາຍເນາະ ຈັ່ງໃດມັນຊິໄຫ້ນະ. ປູລອງເບິ່ງ ແຕ່ວ່າຕອນນີ້ລໍເອກະສານຊະກ່ອນເນາະ. ໂດຍ. ມີແຕ່ວ່າໄປຖາມເບິ່ງເດີນ້ອງເດີ ວ່າ ໂດຍ ທາງນາຍບ້ານເພິ່ນຊິຄ່າເອກະສານເທົ່າໃດ ລາຄາເນາະ. ໂດຍ. ເພາະວ່າມັນຕ້ອງໄດ້ໃຊ້ຄ່າໃຊ້ຈ່າຍພີ່ນ້ອງເອີຍ. ແຕ່ວ່າພໍດີເລີຍບໍ່ຈັກເນາະ. ອັນເດ ມັນເປັນແນວນີ້ເນາະ. ກີ້ວ່າຄິດວ່າເປັນຕາຍາວຊ່ຳນີ້ເດ້ພີ່ນ້ອງເອີຍ. ໂອ້ ເຫຼືອຢູ່ເດ້ນີ້. ປູຊິຈັກນ້ອງບໍ່? ຕານີ້ບໍ່ຈັກ ຕາຍາວຊິບໍ່ຈັກ ແມ່ນບໍ່? ເຈົ້າວ່າປູນີ້ໄດ້ ເຈົ້າວ່າ ເອົາ ລະເບິ່ງເຈົ້າວ່າ ເຈົ້າວ່າລາຍນີ້ບໍ່ຈັກ ຂວາງໄປຊິບໍ່ຈັກ ແມ່ນບໍ່? ກໍເຫຼືອຄືເກົ່າເນາະ. ໂດຍ. ເອົາ ເຫຼືອບໍ່ເປັນຫຍັງ ໃຄກໍບໍ່ພໍ. ຕອນແລກນະຄິດວ່າຊິຊື້ ອັນທາງວ່າແສນວ່າຊິຊື້ໂຕໃຫຍ່ກວ່ານີ້ໄດ້ມາໃຫ້ ແຕ່ວ່າມັນເຫຼືອວ່າຊັ້ນ ກໍເຫຼືອດີເນາະ. ລອງປູດູເນາະ ລອງປູລວມໄປເລີຍ ເອົາໄມ້ພອຍລົງກໍໄດ້. ຕຽງມັນເກາະ. ຫື? ຕຽງມັນເກາະ. ຕຽງເກາະບໍ່? ໂດຍ. ເຈົ້າກໍຂຶ້ນໄປພຸ້ນແຫຼະ ຂຶ້ນໄປເທິງພຸ້ນ ປູເທິງເລີຍ. ໄດ້ບໍ່? ເອົານີ້ຈັບຊ່ອຍ. ລາຍນີ້ກໍນັ້ນເນາະ. ພໍດີນ້ອງເອີຍ ເພື່ອເຮົາກັນຜ້າຫົ່ມ ເຄື່ອງຂອງເຈົ້າຕັ້ງໄວ້ອີກເນາະ. ໂດຍ. ຕ້ອງມີອັນນັ້ນເນາະ ເຄືອ ຖ້າວ່າມາໄມ້ເດືອ ເຮັດອັນນັ້ນນະ ໂຕະ ເປັນເຄື່ອງ ໂດຍ ຢູ່ນີ້ ຄ້າງໄວ້ນີ້ເລີຍ. ປູແລ້ວກໍພີ້ແຫຼະ ເອົາທີ່ນອນມາໄວ້. ໂດຍ. ໄປຊັ້ນເນາະ ພີ້ແຫຼະ ຍ່າງມາເລີຍ ເອົາທີ່ນອນໄວ້ເລີຍ ແລ້ວກໍລັອກໄວ້ ເພື່ອໄດ້ມານອນ. ພີ່ນ້ອງເອີຍ ເອົານ້ອງບູລິ ເອົາສີຫຍັງນ້ອງບູລິນະ? ເອົາສີນີ້. ໂອ້ ສີຊົມພູເລີຍ. ທາງພໍ່ຕູ້ເອົາສີ ເພິ່ນເອີ້ນສີຫຍັງກ່ອນນີ້? ສີເທົາ. ສີເທົາບໍ່? ໂດຍ. ຂະໜາດຈັກເທົ່າໃດລະພີ່ນ້ອງເອີຍເນາະ ຈັກແມັດກໍພີ່ນ້ອງເອີຍ ລືມແລ້ວ. ໄປ ຂົນຊ່ອຍເລີຍມື້ນີ້ພີ່ນ້ອງເອີຍ. ເອົາຕົວໃດເຂົ້າກ່ອນນ້ອງ? ເອົາແຕ່ຂອງເຈົ້າເຂົ້າແຍກກັນໄວ້ຫຼືບໍ່ ຫຼືວ່າແນວໃດ? ເຂົ້ານຳກັນໄດ້ບໍ່? ເອົາເຂົ້ານຳກັນເລີຍກໍໄດ້. ໄດ້ບໍ່? ພໍ່ຕູ້ມາຈັ່ງຄ່ອຍແຍກເອົາເນາະ. ໂດຍ. ໂອເຄ ໂອເຄຈ້ະ ໄປ. ນີ້ ທີ່ຫຼັບທີ່ນອນພີ່ນ້ອງເອີຍ. ເນາະ ລອງທຽບດູເນາະ ແກະກ່ອນໄດ້ບໍ່? ໄດ້. ລອງແກະປູເບິ່ງກ່ອນດູ. ຈັ່ງໃດເຮົາກໍຈັ່ງຊິໄດ້ນອນຢູ່ແລ້ວເນາະ. ໂດຍ. ແລ້ວນ້ອງບູລີເພິ່ນກໍນອນຜູ້ດຽວຢູ່ແລ້ວ. ກ່ອນຊິນອນຕ້ອງໄດ້ຊັກກ່ອນເດ້ເນາະ ແມ່ນບໍ່? ໂດຍ. ຂອງໃໝ່ເຮົາຕ້ອງໄດ້ຊັກກ່ອນເດ້. ຕ້ອງໄດ້ຊັກ ຕ້ອງໄດ້ຕົບກ່ອນ. ຕ່ວ່ານ້ອງນີ້ເຄີຍຮຽນບໍ່ເນາະ? ໂດຍ. ຮຽນຮອດໃສເກາະ? ຈົບ ມ.3. ຈົບ ມ.3. ໂດຍ. ແຕ່ຢາກໄປຮຽນຢູ່ບໍ່? ໂດຍ ກໍຢາກຮຽນຢູ່. ຢາກຮຽນຕໍ່ຢູ່. ໂດຍ. ມີແບບຄວາມຄິດໃນຝັນບໍ່ວ່າຢາກເຮັດຫຍັງ ໃນຕອນເດັກທີ່ວ່າ ໃຫຍ່ມາເຮົາຢາກເຮັດວຽກເຮັດງານຫຍັງ? ຄວາມຝັນນ້ອງມີບໍ່? ຄວາມຝັນນ້ອງ ຄັນວ່າອາຊີບແບບບໍ່ໄດ້ເຮັດວຽກກະເຮັດວຽກຫັ້ນແຫຼະ ຢາກເປັນໝໍ. ຢາກເປັນໝໍ. ໂດຍ. ໂອ້ ຈະເຮັດອາຊີບໝໍ. ມີແຮງບັນດານໃຈບໍ່ ຄືວ່າຢາກເຮັດອາຊີບໝໍ? ກະບໍ່ມີ. ບໍ່ມີ. ໂດຍ. ແຕ່ວ່າຢາກເຮັດໃນອາຊີບໝໍ. ໂດຍ. ອໍ ແບບວ່າໄງ ຄືຢາກປິ່ນປົວເນາະ. ໂດຍ. ປິ່ນປົວຜູ້ຄົນ ພີ່ນ້ອງເນາະ ທີ່ວ່າເພິ່ນເຈັບຫັ້ນເປັນນີ້ມາ. ແຕ່ວ່າຮຽນຈົບ ມ.4. ໂດຍ. ມ.4 ຖ້າຮຽນຕໍ່ອີກຈັກປີເຮົາຊິຈົບອີກ? ເຮົາຕໍ່ ຄຳວ່າສົມມຸດເຮົາເຂົ້າໄປຮຽນອີກນີ້ ເຮົາຕ້ອງໄດ້ຢູ່ ມ.ໃດບັດ? ມ.4 ຄືເກົ່າບໍ່? ມ.4 ເພາະວ່າຕອນນ້ອງດຣອບໄວ້ນະ ນ້ອງດຣອບຢູ່ ມ.4. ອໍ ຄື ມ.4 ນີ້ມີຈັກເທື່ອເກາະ? ມັນກະແລ້ວແຕ່ໂຮງຮຽນ. ມັນມີແຕ່ເທີມ ຈັກເທີມ? ສອງບໍ່? ຄືເທື່ອໜຶ່ງ ແບບຮຽນປີຕໍ່ປີຊີ້ບໍ່? ປີໜຶ່ງເປັນຫ້ອງເທື່ອໜຶ່ງຊີ້ບໍ່? ຫຼືວ່າແນວໃດ? ນີ້ກະບໍ່ຄ່ອຍໄດ້ຮຽນສູງປານນັ້ນຫັ້ນນະ. ຮະ? ນ້ອງບໍ່ເຂົ້າໃຈ. ແບບປີໜຶ່ງເຮົາຂຶ້ນຫ້ອງເທື່ອໜຶ່ງຊີ້ບໍ່ ຫຼືວ່າແນວໃດ? ໂດຍ. ຄືສົມມຸດວ່າປີນີ້ເຮົາຮຽນ ມ.4 ປີໜ້າເຮົາຂຶ້ນ ມ.5 ຊີ້ບໍ່? ໂດຍ ຖ້າບໍ່ຄ້າງຫ້ອງ. ໂອ້ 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 ປີຕໍ່ປີເນາະ. ຖ້າວ່າຄ້າງ ຖ້າວ່າຄະແນນເຮົາຕ່ຳນີ້ແມ່ນໄດ້ຄ້າງຫ້ອງ. ໂດຍ. ເຈົ້າເກັ່ງວິຊາຫຍັງຊັ້ນເນາະ ໃນນະທີ່ຕອນຮຽນ? ຮຽນນ້ອງກໍບໍ່ໄດ້ເກັ່ງ. ບໍ່ເກັ່ງບໍ່? ໂດຍ. ໄດ້ໝາກ 10 ຢູ່ແລ້ວຫວາ? ມັນກໍມີບາງວິຊາ. ບາງວິຊາ. ອໍ ໂດຍໆ ເກັ່ງບໍ່ຄືກັນເດ້ ບາງເທື່ອເກັ່ງຄະນິດຕະສາດກໍມີ ເກັ່ງພາສາກໍລາວກໍມີ ອັງກິດກໍມີ ແຕ່ລະຄົນເກັ່ງບໍ່ຄືກັນ ພີ່ນ້ອງເອີຍເນາະ. ເວົ້າແລ້ວກໍຖະໜັດໃຜຖະໜັດມັນນະ. ບາງເທື່ອກໍ ຢາກໃຫ້ທາງນ້ອງມະລີເພິ່ນປູໃຫ້ເບິ່ງ ພີ່ນ້ອງນະ ໃຫ້ພໍ່ແມ່ພີ່ນ້ອງ FC ປູໃຫ້ເບິ່ງເນາະ. ພໍດີກັບຕຽງເລີຍແຫຼະ ຄັນວ່າຊ່ວງນີ້ເນາະ. ຖ້າເຮົາປູໄປລາຍນີ້ມັນຊິຂວາງກັບດອກໄມ້ເນາະ. ໂດຍ. ປົກກະຕິຄືປູອັນນີ້ບໍ່ເນາະ ລາຍນີ້ບໍ່ ສາດນີ້ ເຄີຍໃຊ້ຢູ່ບໍ່ ສາດແບບນີ້ ຫຼືວ່າໃຊ້ແຕ່ສາດຕຳ? ຄືຜູ້ໃດຂຶ້ນໄປປົດຢູ່ເທິງພຸ້ນ ນ້ອງຈະຕົກປຸນີ້ບໍ່ແຮງເດ້. ນ້ອງຫາແດ່ໄດ້ບໍ່? ໄດ້ ໄດ້ ໄດ້. ດຶງອັນໃຫ້ນ້ອງແດ່. ໂດຍ ບໍ່ຍາກ ບໍ່ຍາກ. ເດີ ເດີ ເດີ. ໂດຍ. ໂອ້ ອັນດີ ພີ່ນ້ອງເອີຍເນາະ. ລອງປູເບິ່ງ. ໂອ້ ຄັກປານຫຍັງ ພີ່ນ້ອງເອີຍ. ແຕ່ວ່າໝອນນີ້ເຈົ້າເອົາສີນີ້ບໍ່ເນາະ? ເອົາບໍ່ສີນີ້? ເອົາສີແດງກໍໄດ້ ໃຫ້ມັນເຂົ້າກັບອັນນີ້. ກັບທີ່ນອນເນາະ. ໂດຍ. ໂອ້ ນີ້ເດ້ ພີ່ນ້ອງເອີຍເນາະ. ນອນບິດຢູ່ແລ້ວຫວາເນາະ? ໂດຍ. ລຸດຕີລັງກາຢູ່ພຸ້ນເດ້ເນາະ. ພໍດີເນາະ ເນາະ ພໍດີເນາະ. ໂດຍ. ນອນສາມເພິ່ນ ທາງນ້ອງເພິ່ນໄດ້ເຮືອນໄດ້ຊານ ພີ່ນ້ອງເນາະ ເພື່ອບໍ່ແນ່ໄດ້ເນາະ ເພື່ອທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນ ຫຼືວ່າທາງພໍ່ແມ່ພີ່ນ້ອງ FC ເນາະ ຫຼາຍຜູ້ຫຼາຍຄົນເພິ່ນຄິດເຫັນຢາກຊ່ວຍຢາກຊ່ອຍ ເຮືອນຊານບ້ານແປ້ນກໍມີເດ້ ພີ່ນ້ອງເອີຍເນາະ. ກໍຢູ່ຊົ່ວຄາວ ມັນກະແໜ້ນໜາສ່ຳໜຶ່ງນີ້ເດ້ ພີ່ນ້ອງເອີຍເນາະ. ນີ້ ສ່ຳຜ້າກະຈາດນີ້ແຫຼະ ຖ້າວ່າຮັກແທ້ກໍບໍ່ສ່ຳເຮືອນແຫຼະເນາະ. ເຮືອນກໍ່ເຮືອນສູງໆແຫຼະ ພີ່ນ້ອງເອີຍ ມັນຊິແໜ້ນໜາກວ່າ ພີ່ນ້ອງເອີຍເນາະ. ໄປຊະເນາະ. ເອົາພັບໄວ້ບໍ່ນ້ອງ ຫຼືວ່າແນວໃດ? ເອົາເຂົ້າຖົງໄວ້ຄືເກົ່າບໍ່? ພັບໄວ້ກໍໄດ້. ແລ້ວຈະມາເກັບບໍ່? ຢ່າວ່າມັນເປື້ອນເນາະ. ພັບໄວ້ໄດ້ ຍັງບໍ່ຊິໄປຊັກຄືເກົ່າຢູ່ເນາະ. ໂດຍ. ຍັງຊິໄປສັກໄປຕົບຄືເກົ່າຢູ່. ບໍ່ໃສ່ອັນນີ້ບໍ່? ບໍ່ໃສ່ກໍໄດ້ ນ້ອງຢ້ານມັນໃສ່ບໍ່ໄດ້. ຂະໜາດຖອດຍັງຍາກເລີຍກີ້ນີ້ຕິ. ໂດຍ. ໄປຊະເນາະ ມາຂົນເຄື່ອງໄວ້ຊະພີ່ນ້ອງເອີຍ. ເຕີ ນ້ອງເອີຍເນາະ ທັງມື້ນີ້ກໍມາຫາທາງນ້ອງມະລິ ແລ້ວກໍມາຖາມເບິ່ງພີ່ນ້ອງເນາະ ມື້ນີ້ກໍວ່ານ້ອງເພິ່ນຊິພ້ອມມາພັກຢູ່ມື້ໃດພີ່ນ້ອງເນາະ. ແຕ່ວ່ານ້ອງເພິ່ນກໍວ່າຍັງບໍ່ໄດ້ພີ່ນ້ອງເນາະ ຕ້ອງໄດ້ແຈ້ງທາງນາຍບ້ານກ່ອນ ໄປຕາມກົດລະບຽບພຸ້ນເດ້ເນາະ. ໂດຍ. ໄປ ເກັບເຂົ້າເລີຍນ້ອງເອີຍ ຊ່ອຍກັນຄົນລະໄມ້ລະມື ຕ້ອງແລ້ວໄວ. ທາງເຈົ້າບໍ່ໄດ້ເຂົ້າເບິ່ງພໍ່ຕູ້ເດີ ວ່າລາວເປັນຈັ່ງໃດ? ກະໄປຢູ່ມື້ວານມື້ຊືນນີ້. ບາດນີ້ບໍ່ໄດ້ຮຽນຕໍ່ແລ້ວ ຊິເຮັດອາຊີບຫຍັງຊະນ້ອງບາດ? ກະນ້ອງຍັງຊິຫາວຽກເຮັດຢູ່. ຄຳວ່າເຮັດນີ້ ເຮັດຢູ່ແຖວບ້ານເຮົາບໍ່ ຫຼືວ່າໄປເຮັດຢູ່ໄທ ຫຼືວ່າວຽງຈັນຊີ້ບໍ່? ບໍ່ ນ້ອງຍັງໄປບໍ່ໄດ້ໄທ. ເອື້ອຍບອກວ່າຖ້າ 18 ກ່ອນ. ອໍ ຕອນນີ້ຈັກປີແລ້ວຊະ? ຕອນນີ້ 16 ຍັງບໍ່ເຕັມ. 16 16 ກະອີກຈັກ 2 ປີເນາະ 2 ປີ 3 ປີ ພີ່ນ້ອງເນາະ. ຫາກແຕ່ໄດ້ຈັກ 19 ໄປເນາະ. ໂດຍ. ຊິໂອເຄພີ່ນ້ອງເອີຍ. ໄປ ດຽວເຮົາມາເກັບເຄື່ອງກ່ອນ ໂອ້ລົມກັນໄປນຳພີ່ນ້ອງ ເກັບເຄື່ອງໄປນຳເນາະ ເພື່ອຈັກຊ້າເສຍເວລາ. ຢາກໄປເຮັດວຽກຢູ່ໄທຕິນ້ອງ ສ່ວນຫຼາຍຕິ? ໂດຍ. ຖ້າວ່າເຮັດວຽກຢູ່ໄທນີ້ແມ່ນເຮັດວຽກຫຍັງເກາະ? ງານບ້ານບໍ່? ນ້ອງກະຍັງບໍ່ຮູ້ຄືກັນ. ອໍ ແຕ່ວ່າທາງເອື້ອຍເຈົ້ານີ້ເຮັດວຽກຢູ່ໃສຊະ? ຢູ່ໄທບໍ່? ແມ່ນ ເຮັດວຽກຢູ່ໄທ. ອໍ ເຮັດວຽກຫຍັງເກາະ? ງານສວນ? ບໍ່ ລາວອັນ ເປັນພະນັກງານ ເອີຍ ບໍ່ແມ່ນ ເປັນແມ່ບ້ານ ໂອ້ ໂທດ ໃນໂຮງໝໍ. ໂອ້ ແມ່ບ້ານໃນໂຮງໝໍ. ໂດຍ. ໂອ້ ໂດຍ ໂດຍ ພີ່ນ້ອງເອີຍເນາະ ເປັນແມ່ບ້ານ. ໂອ້ ດີເດ້ພີ່ນ້ອງເນາະ. ໄປເຮັດຈັກປີແລ້ວຢູ່ໄທ ທາງເອື້ອຍເຈົ້າໄປ? ກະຫຼາຍປີເຕີບແລ້ວ. ຄືເພິ່ນມີຄອບຄົວຢູ່ໄທບໍ່ ຫຼືວ່າຢູ່ລາວເຮົາເອງ? ຢູ່ໄທ. ໂອ້ ເພິ່ນໄດ້ຄອບຄົວຢູ່ໄທເລີຍ. ໂດຍ. ໂອ້ ພີ່ນ້ອງເນາະ ມີກະທົງກະທະນຳເດ້ເນາະ. ໝໍ້ແຕງແຫ້ງກະໂປະ ພີ່ນ້ອງເອີຍ. ໄປເນາະ ເອົາໄປໄດ້ເຈົ້າ. ມີໝໍ້ໜຶ້ງນຳເນາະ. ໂດຍ. ຕອນແລງແມ່ນໄດ້ເມືອ. ຕອນນີ້ເຕັມແລ້ວ ເອົາເຂົ້າ ອັນນີ້ ອັນນີ້ກໍໄດ້. ເອົາເນາະ. ຄ້ອນຕອກຄ້ອນຕີຢູ່ນີ້ເບິດເນາະ. ໂດຍ. ພີ່ນ້ອງເອີຍ ມີຖັງນ້ຳນຳໄດ໋ພີ່ນ້ອງເອີຍ. ອັນນັ້ນນີ້ພໍດີແລ້ວ ຫຍຸ້ມນ້ຳຫົດຟອກຫົດຜັກກໍສະບາຍເນາະ. ໂດຍ. ຫ້ອງນີ້ກະແບ່ງເຄິ່ງໄດ້ພີ່ນ້ອງ ຕຽງສາມອັນ ຕຽງສາມອັນ ອັນເນາະ ຕຽງສາມອັນ ແຕ່ວ່າແບ່ງເຄິ່ງພີ່ນ້ອງເນາະ. ຕຽງນີ້ຈັກແມັດເນາະ ຕຽງນີ້ ໜ້າຊິພໍດີຢູ່ເດ້ພີ່ນ້ອງເອີຍ. ນີ້ເປັນຫ້ອງປະຕູນອນ ບໍ່ໄດ້ອັນຕອກຕະປຸງຕະປູ ກໍຫັ້ນກໍນີ້ໃຫ້ນ້ອງເພິ່ນເນາະ. ໂດຍ. ອ່ະ ອອກມານອກໄປ ຢ່າວ່າຮ້ອນນ້ອງເອີຍ. ເຮົາກໍມີ ພໍໄດ້ມີໝ່ອງນັ່ງໝ່ອງເຊົາພີ່ນ້ອງເອີຍ. ບັນຍາກາດລົມຫ່ວຍໆ ແຕ່ວ່າຍັງບໍ່ຮູ້ເນາະວ່າຊິໄດ້ມາມື້ໃດ ພີ່ນ້ອງເອີຍ. ແຕ່ວ່າລໍຕິດຕາມ ຖ້າວ່າພ້ອມເນາະ ພ້ອມກໍຈັ່ງແຈ້ງ ແຊັດຫາທາງບ່າວແສນພີ່ນ້ອງເນາະ ເພື່ອທາງບ່າວແສນເພິ່ນມີຊ່ອງທາງຕິດຕໍ່ທາງນ້ອງເພິ່ນຢູ່ແລ້ວ ກໍຊິໄດ້ເຂົ້າມາເນາະ. ແຕ່ພໍ່ຕູ້ເພິ່ນບໍ່ມີໂທລະສັບບໍ່ຊະເນາະ? ມີ. ຮະ? ມີຢູ່. ແຕ່ວ່າລາວຫຼິ້ນບໍ່ເປັນບໍ່? ໂດຍ ລາວຫຼິ້ນບໍ່ເປັນ ແລະ ອີກຢ່າງໜຶ່ງກໍຍາກແບັດ. ລາວຄືວ່າໂທລະສັບເພວ່າຊັ້ນ. ອັນ ຖ້າໄດ້ແປງນະ ແປງແລ້ວບໍ່? ໂດຍ. ໂທລະສັບລຸ້ນໃດ ລຸ້ນປຸ່ມບໍ່? ບໍ່ ສຳຜັດ ສຳຜັດ. ແຕ່ວ່າລາວຫຼິ້ນບໍ່ເປັນເນາະ. ໂດຍ. ມີເບີພໍ່ຕູ້ຢູ່ບໍ່? ເຈົ້າຈັກຢູ່ບໍ່ເບີລາວ? ບໍ່ຈື່ ບໍ່ຈື່ຫຼືບໍ່ຈັກ? ບໍ່ມີ ບໍ່ໄດ້ ມີແຕ່ເຟສ ມີແຕ່ເຟສ. ໂດຍ. ໂອ້ ພໍ່ຕູ້ກໍມີເຟສອີກ. ໂດຍ. ໂອ້ ທຳມະດາເດ້ເນາະ ນ້ອງຕັ້ງໃຫ້. ພີ່ນ້ອງເອີຍເນາະ ແຕ່ກະທາງພໍ່ຕູ້ເພິ່ນກະ ຊ່ວງນີ້ກະເບິ່ງ ເປັນ ສ່ວນຫຼາຍພໍ່ຕູ້ລາວຫ່ວງຕົ້ນໄມ້ລາວ ພີ່ນ້ອງເນາະ ເປັນຄົນລັກປູກຕົ້ນໝອກຕົ້ນໄມ້ ພີ່ນ້ອງເອີຍ. ຫົດຢູ່ບໍ່ກາງຕອນແລງຕອນເຊົ້າ? ໂດຍ ຫົດຢູ່. ຕອນເຊົ້າ ຕອນເຊົ້ານ້ອງໆເພິ່ນກໍຫົດຢູ່ ພີ່ນ້ອງເອີຍເນາະ. ປູກກັນພໍໄດ້ຮົ່ມໄດ້ຫຍັງກໍສະບາຍເນາະ. ແຕ່ວ່າຄືວ່າແສນວ່າຊິ ຄືວ່າມີ ຖ້າວ່າມີຫ້ອງນ້ຳຊິເຮັດຢູ່ໃສເກາະ? ຢູ່ໃສກໍໄດ້. ເອົາ ເວົ້າໃຫ້ເຈົ້າເລືອກເອົາ ເຮັດຢູ່ໝ່ອງໃດເອົາ ຊາໃນໃຈເຈົ້າເອົາ. ໄດ້ຍິນເພິ່ນເວົ້າວ່າ ຄັນເຮັດກໍເຮັດໄກອັນນ້ຳອັນນັ້ນ ທາງພຸ້ນກໍໄດ້. ທາງພຸ້ນບໍ່? ໂດຍ. ອໍ ເຮັດເບື້ອງນັ້ນເນາະ. ໂດຍ. ເຮັດຫ້ອງນ້ຳ ພີ່ນ້ອງເນາະ ຖ້າວ່າມີເນາະ ພີ່ນ້ອງເອີຍເນາະ. ແຕ່ວ່າເລື່ອງເຮືອນເລື່ອງຊານນີ້ກໍຍັງບໍ່ມີ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ມີແຕ່ຊິກັບກ່ອນເດີນ້ອງເດີ ບັດນີ້ເນາະ. ມື້ນີ້ກໍທາງບໍ່ແສນເອົາເຄື່ອງຂອງມາໃຫ້ເນາະ ພີ່ນ້ອງເອີຍເນາະ. ທາງຜູ້ຫຼັກຜູ້ໃຫຍ່ຄືເກົ່າແຫຼະ ເພິ່ນຊົດຊ່ອຍ ພີ່ນ້ອງເອີຍ. ກໍດີອົກດີໃຈນຳນ້ອງເພິ່ນເນາະ. ຕອນນີ້ກໍຖືວ່າກະຕ໊ອບເຮົາກໍເຮັດຮຽບຮ້ອຍແບບນີ້ ພີ່ນ້ອງເນາະ. ມີແຕ່ຫາມື້ຫາຍາມເນາະ ແລ້ວມານອນບາດນີ້ ພີ່ນ້ອງເອີຍ. ແລ້ວກະເອກະສານເນາະ ເອກະສານທີ່ທາງນາຍບ້ານເພິ່ນໃຫ້ແຈ້ງເຂົ້າເນາະ. ໂດຍ. ວ່າກໍຄືເຮົາເປັນຄົນເຂດອື່ນເນາະ ເຮົາຕ້ອງໄປແຈ້ງເຂົ້າ ແລ້ວກະມາຢູ່ໃນບ້ານນຳເພິ່ນ ພີ່ນ້ອງເອີຍເນາະ. ມັນແບບຕ້ອງໄປຕາມກົດລະບຽບກົດໝາຍເພິ່ນ ພີ່ນ້ອງເອີຍເນາະ. ກະບໍ່ຕິບໍ່ວ່າເພິ່ນດອກ ພີ່ນ້ອງເອີຍ. ຢູ່ໃສກໍຄືກັນເນາະ. ເດີ ພີ່ນ້ອງ ໄປຊະ ລ່ຳລາໄປກ່ອນເດີນ້ອງເດີເນາະ. ເອົາ ສະບາຍດີນ້ອງເອີຍ. ໄປຊະ ພີ່ນ້ອງເນາະ ສຳລັບຄລິບນີ້ລ່ຳລາໄປກ່ອນເດີ ພີ່ນ້ອງເດີເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພນຳເນາະ. ລ່ຳລາໄປກ່ອນແລ້ວເນາະ. ສະບາຍດີເດີພີ່ນ້ອງເດີ ສະບາຍດີພີ່ນ້ອງເອີຍ.